ສະບາຍດີອ້າຍປຶ້. ສະບາຍດີ. ມາແຕ່ໃສ? ມາແຕ່ເບິ່ງກຸນແຈແລ້ວ ເບິ່ງລົດນະ. ມາແຕ່ເບິ່ງກຸນແຈ ພວກແບບວ່າກຸນແຈເຮົາຊິເປັນສ້ອມລົດນີ້ບໍ່? ໂດຍ. ເຫັນໝົດ ຄົບໝົດເນາະ? ເຫັນໝົດ ຄົບໝົດ. ແຕ່ລາຄານີ້ກໍສ່ວນ ລາຄານີ້ກໍສູງແດ່ໜ້ອຍໜຶ່ງເນາະ. ໂດຍ. ພວກກຸນແຈ ພວກແບບວ່າກຸນແຈລົດ ແບບວ່າເຄື່ອງສ້ອມລົດນັ້ນແຫຼະ. ໂດຍ. ພວກເຕົ້າຫຼອກເຕົ້າລົມນັ້ນແຫຼະ ແຕ່ລະຢ່າງມັນກໍ ຂະໜາດເຕົ້າລົມກໍຍັງປາໄປແລ້ວ ເກືອບ 5000 ແລ້ວເນາະ. ເຄິ່ງໜຶ່ງລະ ເຄິ່ງໜຶ່ງແລ້ວ ເຄິ່ງໝື່ນລະ ເຄິ່ງໝື່ນແລ້ວ. ເຕົ້າລົມຊື່ໆເດ້ພີ່ນ້ອງເອີຍ ເຕົ້າລົມຂະໜາດບໍ່ໃຫຍ່ເດ້ເນາະ. ບໍ່ໃຫຍ່ ປະມານຈັກໂລນະ ເຕົ້າລົມຕົວນັ້ນນະ? ຍັງເທົ່າໃດ 7 ໂລບໍ່? 7 ໂລ 6 ໂລ 7 ໂລນີ້ແຫຼະເນາະ. ໂດຍ. ປະມານນີ້ ກໍຍັງເຄິ່ງໝື່ນເລີຍພີ່ນ້ອງ. ແຕ່ພວກກຸນຈອກກຸນແຈອີກກໍບໍ່ແມ່ນອັນຊຸດລະພັນພຸ້ນວ່າຈັກນະ ຄິດວ່າເນາະ. ແມ່ນຢູ່ ເພາະວ່າເຮົາຖາມນະ ມັນກໍ 500,000 ປາຍເດ້ ມັນກໍຕົກໄປເປັນພັນ ແລ້ວກໍຕີໄປເປັນພັນ. ໂດຍ. ເນາະ. ແຕ່ວ່າຄັນເຮົາຊື້ຫຼາຍ ເພິ່ນອາດຊິລົດກັນເລັກໆນ້ອຍໆນີ້ແຫຼະເນາະ. ໂດຍ ເພິ່ນລົດ ຄິດວ່າ ໃຫ້ ກໍຕ້ອງລຸ້ນນຳກັນ. ໂດຍ. ຮອດມື້ໄປຊື້ກ່ອນ ຍັງວ່າ. ໂດຍ. ອັນນີ້ກໍຍັງບໍ່ຮູ້ວ່າເພິ່ນຊິລົດຫຼືບໍ່ລົດ ອັນນີ້ມັນກໍຢູ່ທີ່ກັບເພິ່ນຄືກັນເດ້ເນາະ ຂອງຊື້ຂອງຂາຍ. ໂດຍ. ຄັນວ່າເຮົາຕໍ່ໄດ້ກໍເພິ່ນກໍຊິລົດໃຫ້ເລັກໆນ້ອຍໆ ຄັນວ່າເຮົາຊື້ຫຼາຍ. ນີ້ແຫຼະພີ່ນ້ອງເນາະ ທາງອ້າຍປຶ້ເພິ່ນຊິໄດ້ເປັນຊ່າງເຕັມໂຕແລ້ວ. ໂດຍ. ເນາະ ຄັນວ່າບໍ່ໄດ້ນີ້ຊິເສຍໃຈບໍ່? ກໍເສຍໃຈແດ່ແຫຼະ. ເສຍໃຈແດ່ແລ້ວ. ໂດຍ. ຄັນໄດ້ນີ້ດີໃຈບໍ່? ດີໃຈແຫຼະ ຊິຕັ້ງໃຈເຮັດທຸກຢ່າງເລີຍນະ. ໂອ້ ຊິຕັ້ງໃຈເຮັດທຸກຢ່າງເລີຍ. ໂດຍ. ຄັນວ່າໄດ້ຫັ້ນນະ ຄ່ອຍເຮັດໄປເນາະ. ໂດຍ. ຄ່ອຍພັດທະນາຕົວເອງ. ໂດຍ. ຄ່ອຍເປັນຊ່າງໄປ ເພາະວ່າເພື່ອຊິລ້ຽງລູກ ລ້ຽງພໍ່ ລ້ຽງແມ່ເຮົານີ້ແຫຼະເນາະ. ໂດຍ. ລ້ຽງຄອບຄົວເຮົາໃຫ້ມັນດີ. ຄັນວ່າມີຜູ້ສົ່ງເສີມປານນີ້ ເຮົາກໍຕ້ອງອົດເອົາ ຕ້ອງເຮັດເອົາເນາະ ໃຫ້ມັນໄດ້. ໂດຍ. ໃຫ້ມັນເຖິງຈຸດໝາຍປາຍທາງທີ່ເຮົາຄິດໄວ້. ໂດຍ. ສູ້ ໆ ຍາມບຸນຍາມທານກໍຍັງບໍ່ໄດ້ກິນເຫຼົ້າກິນເບຍນຳໝູ່. ແບບວ່າຕັ້ງໃຈ ຄືວ່າມີບຸນມີງານນີ້ກໍບໍ່ຄ່ອຍໄປເລີຍເນາະ ເພາະວ່າເຮົາບໍ່ມີ ແລ້ວກໍບໍ່ຢາກກ້າໄປ. ໂດຍ. ບໍ່ດິນບໍ່ກິນ. ບໍ່ຄ່ອຍອອກສັງຄົມ. ໂດຍ. ວ່າເຮົາບໍ່ມີນີ້ ເຮົາອອກໄປມັນກໍຈັກແບບໃດເນາະ ຄັນແບບອັນຫຍັງໂຕ. ໂດຍ. ໂດຍ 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 ສູ້ໆ ອ້າຍປຶ້. ໂດຍ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເນາະ. ຫຼັງຈາກບ່າວຈອຍມາຕະຫຼາດ ກໍໄປເບິ່ງກຸນແຈ ໄປເບິ່ງເຄື່ອງມືທີ່ການສ້ອມລົດຫັ້ນແຫຼະ ມັນກໍແພງຢູ່ເດ້ພີ່ນ້ອງເນາະ ຫຼາຍຢ່າງເນາະ ບວກກັນກໍອາດຊິເປັນໝື່ນສອງໝື່ນພຸ້ນແຫຼະພີ່ນ້ອງ ຄິດວ່າລວມໝົດເນາະ ແຕ່ວ່າມັນກໍຊິໄດ້ບໍ່ຄົບທຸກຢ່າງຫັ້ນແຫຼະພີ່ນ້ອງເນາະ. ຖ້າຄົບທຸກຢ່າງມັນກໍປາໄປຫຼາຍຫັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຊິພາພໍ່ແມ່ພີ່ນ້ອງໄປພູດຄຸຍກັບອ້າຍປຶ້ເລີຍເນາະ ວ່າຊິໄດ້ຫຼືບໍ່ໄດ້ເນາະ. ເລື່ອງເຄື່ອງມືນີ້ມັນກະເບິ່ງໄປກ່ອນຫັ້ນແຫຼະພີ່ນ້ອງເນາະ. ທາງບ່າວຈອຍກະມາກັບຊ່າງປຶ້ ມາແຕ່ຕະຫຼາດກະຊິມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງເນາະ. ໄປພີ່ນ້ອງ ບໍ່ເວົ້າຫຼາຍໃຈຫ່າງ. ໂອເຄ ພີ່ນ້ອງເອີຍເນາະ ມາຢູ່ທີ່ກັບອ້າຍປຶ້ຄືເກົ່າພີ່ນ້ອງ ມື້ນີ້ກໍໄດ້ເນາະ ມາຢູ່ທີ່ແຄມທາງພີ່ນ້ອງ ອາດຊິສຽງດັງແດ່ໜ້ອຍໜຶ່ງ ກະບໍ່ເປັນຫຍັງພີ່ນ້ອງເນາະ. ນີ້ແຫຼະ ອ້າຍປຶ້ເພິ່ນກະ ສະບາຍດີເດີອ້າຍປຶ້. ໂດຍ ສະບາຍດີເດີ FC. ນີ້ແຫຼະ ຫຼັງຈາກມາແຕ່ຕະຫຼາດເນາະ. ໂດຍ. ກະໄດ້ຮູ້ຈັກແລ້ວລາຄາມັນເນາະ. ໂດຍ. ກະຖືວ່າ ໂອ້ຍ ແຕ່ລະຢ່າງມັນກະບໍ່ໄດ້ຖືກເດ້. ແພງເນາະ ເຄື່ອງເພື່ອຊິຄົບ ທີ່ວ່າເປັນຊ່າງ. ໂດຍ. ທຳວ່າຄັນອອກໄປຕັ້ງຮ້ານ ຄືວ່າໃຫ້ໄດ້ເຮັດໂລດເນາະ ມັນຍັງແບບນັ້ນ ມັນຍັງຊິວ່າຊ່າງຫັ້ນນະ. ຄັນຊື້ໄປເປັນບາງຢ່າງ ມັນກໍບໍ່ແມ່ນຊ່າງຄືເກົ່າແລ້ວ. ໂດຍ. ມັນກໍບໍ່ໄດ້ເຮັດຄືເກົ່າ. ແມ່ນຊື້ທໍ່ກະແຈກໍມັນບໍ່ໄດ້ຄືດຽວ. ຊື້ແຕ່ກຸນແຈມັນກໍບໍ່ໄດ້ ເພາະວ່າຄັນໄດ້ອອກໄປແລ້ວ ເຮົາກໍຕ້ອງມີຢາງລົດໃສ່ລົດ ຫຼືວ່ານ້ຳມັນເຄື່ອງເນາະ. ໂດຍ. ທີ່ວ່າ ແລ້ວກໍຫຍັງອີກນີ້ທີ່ເຈົ້າເຄີຍເປັນຊ່າງຫັ້ນນະ? ມັນເຄື່ອງ ແລ້ວກໍຢາງໃນ ແລ້ວກໍແຫວນລູກສູບ. ຢາງໃນຢາງນອກເນາະ. ໂດຍ ແລ້ວກໍອັນດອກວາວ. ຢ່າງລະເລັກຢ່າງລະໜ້ອຍເນາະ ຍັງ ໂດຍ ບໍ່ໄດ້ຫຼາຍ ກໍພໍໄດ້ວ່າເຮົາເປີດປຸບປັບ ແລ້ວມັນຍັງຊິ ຖ້າວ່າມີລູກຄ້າເຂົ້າມາ ເຮົາກໍໂຕນັ້ນໂຕນີ້ເສຍ ເຮົາກໍໄດ້ປ່ຽນໃຫ້ໄດ້ໂລດເນາະ. ໂດຍ ແບບນັ້ນມັນຍັງຊິວ່າຊ່າງ. ໂດຍ ຖ້າວ່າເຮົາຊື້ແຕ່ກຸນແຈ ຊື້ແຕ່ເຕົ້າລົມ ຊື້ແຕ່ເຄື່ອງເຊື່ອມ ມັນກໍຄືເກົ່າ. ມັນຄືເກົ່າຫັ້ນແຫຼະ. ມັນບໍ່ມີອາໄຫຼ່ປ່ຽນໃຫ້ເຂົາບັດນີ້. ໂດຍ ເນາະ. ມັນບໍ່ມີເຄື່ອງອາໄຫຼ່ປ່ຽນບັດ. ແມ່ນ ຖ້າວ່າເຮົາໄດ້ຊື້ແລ້ວ ມັນກໍຢາກໃຫ້ມັນ ຢ່າງບໍ່ໄດ້ກໍຢ່າງລະຊິ້ນສອງຊິ້ນ ມັນກໍຍັງວ່າໄດ້ປ່ຽນເນາະ. ໂດຍ ໄດ້ໝູນເອົາ. ໂດຍ ຕອນນັ້ນເງິນສ່ວນນັ້ນ ມັນກໍຊິດີສຳລັບວ່າເຮົາເປີດຮ້ານໃໝ່ ເຮົາເປີດຮ້ານໃໝ່ກໍແມ່ນຢູ່ ຢ່າງໜ້ອຍມັນກໍຕ້ອງມີແບບວ່າໃຫ້ມັນມີປ່ຽນໂລດເປັນບາງຢ່າງ. ໂດຍ ຢ່າງລະອັນສອງອັນກໍວ່າໄປ ເຮົາໄດ້ຈາກ ເຮົາໄດ້ປ່ຽນຈາກຕົວນັ້ນ ເຮົາກໍມາໝູນວຽນເອົາ ຊື້ເອົາເນາະ. ໂດຍ ມາໝູນວຽນເອົາເທື່ອເລັກເທື່ອນ້ອຍ ຖ້າວ່າເຮົາຊື້ແຕ່ກຸນແຈກໍເຮັດຫຍັງບໍ່ໄດ້ຄືເກົ່າ. ເຮັດຫຍັງບໍ່ໄດ້. ມີຄ່າຄືເກົ່າ ມີຄ່າສ່ຳເກົ່າຄືເກົ່າ ພີ່ນ້ອງເອີຍ. ນີ້ແຫຼະ ກໍຖ່າຍໃຫ້ແມ່ເພິ່ນເບິ່ງ ຫຼືວ່າຄົນທີ່ຢາກ ເພິ່ນຢາກຊ່ອຍຫັ້ນນະ ເລື່ອງສົ່ງເສີມເຈົ້າ ເລື່ອງເຮັດ. ໂດຍ ອັນນີ້ແຫຼະ ສ້ອມໝູ ສ້ອມລົດນັ້ນແຫຼະພີ່ນ້ອງ. ກໍຖ່າຍໃຫ້ເພິ່ນເບິ່ງ ເພິ່ນຊິໄດ້ຮູ້ວ່າເປັນຫຍັງແດ່ ຂອງທຸກສິ່ງທຸກຢ່າງມັນກໍແພງເນາະ. ໂດຍ ແພງແລ້ວ. ແມ່ນເດ້. ວ້າຍ ຕາຍ ເຮັດໄດ້ແບບນີ້ ເຮັດຈັ່ງໃດ ຂອງຂ້ອຍລົ້ມແຫຼະ. ນີ້ແຫຼະ ຂອງທຸກຢ່າງມັນກໍຕ້ອງໃຊ້ຫຼາຍໆ ຄືວ່ານັ້ນແຫຼະ ການເປັນຊ່າງ ຄັນວ່າ ຄັນໄດ້ເຄື່ອງຄົບແລ້ວກໍ ທີ່ວ່າຊິບ່ອນຕັ້ງອັນນັ້ນກໍຊິຮື້ບໍ່ບັດນີ້? ຊິຮື້ອອກແລ້ວບັດນີ້. ຊິເຮັດໃໝ່. ເຮັດກະບໍ່ເຫິງດອກເນາະ. ບໍ່ເຫິງ. ແຄ່ດຳມືດຳໃດນີ້ແລ້ວ. ໂດຍ ພໍໄດ້ແບບອັນນັ້ນ ແບບໃຫ້ເພິ່ນແບບຫາໄວ້ເຄື່ອງໄວ້ຂອງ ໄວ້ຫັ້ນໄວ້ນີ້ເຮົາຫັ້ນແຫຼະ. ໂດຍ ໂຕໃດມັນຈຳເປັນແດ່ ເຮົາກໍໄວ້ໃນເຮືອນເນາະ. ໂດຍ ມັນກໍຊິສະດວກສະບາຍ. ນີ້ແຫຼະພີ່ນ້ອງ ທາງອ້າຍປື້ມເພິ່ນກະເຖິງແລ່ນມາເບິ່ງກັບບ່າວຈ້ອຍແຫຼະ ເພາະວ່າບ່າວຈ້ອຍກະບໍ່ຄ່ອຍຮູ້ປານໃດດອກ ເລື່ອງສ້ອມລົດສ້ອມລາງ ເລື່ອງກຸນແຈ ກຸນແຈ ມັນກະແຕ່ລະຢ່າງນີ້ ຫ້ວຍ ກຸນແຈນີ້ກະມີຈັກຊຸດ ສອງຊຸດ ຫຼື ສາມຊຸດ? ສາມ. ສາມຊຸດພຸ້ນເລີຍ. ສາມ ສີ່ຊຸດ. ສີ່ຊຸດ. ບລັອກກັນຍາວ. ບລັອກກັນຍາວ ບລັອກສັ້ນ ບລັອກສັ້ນ ແກປ້າ ແກມ່ວງ. ສີ່ຊຸດ ສີ່ຊຸດ ແລ້ວກະແນວເຊື່ອມ ແລ້ວກະປ້ຳລົມເນາະ. ໂດຍ ນີ້ກໍໄລ່ໄປ ນີ້ກໍປາໄປເປັນໝື່ນແລ້ວ. ເປັນໝື່ນແລ້ວ. ບັດຍັງຢາງບັດນີ້ ຢາງ ພວກຢາງເຮົາຊິປ່ຽນເດ້ ເຮົາມາເຮົາກໍຊິປ່ຽນ ເຮົາກໍເອົາຢ່າງລະເລັກຢ່າງລະນ້ອຍເນາະ. ໂດຍ ເຮົາກໍບໍ່ໄດ້ວ່າດອກວ່າ ບໍ່ແມ່ນດອກວ່າຊິເອົາໝົດເອົາຫຼາຍ. ເອົາ ແນວລະສາມຢ່າງ ສີ່ຢ່າງ. ແມ່ນ ແນວລະເສັ້ນສອງເສັ້ນສາມເສັ້ນກໍວ່າໄປເນາະ. ໂດຍ ປະສົມປະສານເຂົ້າໃຫ້ມັນໄດ້ມີທຸກຢ່າງຫັ້ນນະ. ໂດຍ ປາໄປໃຫ້ມັນໄດ້ມີທຸກ ປ່ຽນນະ ເຂົາ ແມ່ນ ເຮົາຊິເອົາເງິນນຳໝູນມາໄປຊື້ໃໝ່ອີກ. ນັ້ນແຫຼະ ກໍຊິພໍໃຫ້ເຈົ້າໄດ້ປ່ຽນ ເພາະວ່າເຮົາເປີດຮ້ານປຸບປັບ ມັນກໍຊິໄດ້ມີແບບວ່າ ຖ້າວ່າມີຄົນມາປ່ຽນ ເຮົາກໍຊິໄດ້ປ່ຽນໃຫ້ເຂົາປຸບປັບໂລດ ມັນຈັ່ງຊິງ່າຍ. ນອກຈາກວ່າໂຕໃດເຮົາບໍ່ມີ ເຮົາກໍໃຫ້ເພິ່ນລໍເນາະ. ໂດຍ ເຮົາມີເງິນເຮົາກໍໝູນໄປຊື້ເອົາ ແຕ່ວ່າເຮົາຊື້ໄປ ມັນກໍເອົາໂຕມັນ ແບບວ່າເຂົາປ່ຽນກ່ອນແຫຼະເນາະ ມັນຍັງຊິໄປໄດ້ຫັ້ນນະ. ສ່ວນຫຼາຍໂຕແບບມັນໜັກໆ ກະລີມັນກະຄ່ອຍຫາ ກະວ່າໄປ. ໂດຍ ຊື້ໄປໃຫ້ລາວປ່ຽນໄດ້ ຫຼືວ່າຊິເປັນຢາງລົດ ຢາງໜຶ່ງນີ້ກະເສັ້ນໜຶ່ງ ສົມມຸດວ່າເຮົາໄປຊື້ເສັ້ນໜຶ່ງເທົ່າໃດນີ້ ຢາງນອກນະ? ຢາງນອກນີ້ຍັງບໍ່ຮູ້ ຢາງນອກອີສະໂນບໍ່ແພງ. ຮອດບໍ່ 200,000 ປາຍ? ບໍ່ຮອດດອກ. ມາເອົາທຳມະດາກ່ອນເນາະ. ທຳມະດາເອົາ. ເອົາທຳມະດາກ່ອນ ເພາະວ່າເຮົາຕ້ອງໄປຊື້ຮ້ານຂົນສົ່ງມັນ. ໂດຍ ແບບວ່າຢາງທຳມະດາ ແລ້ວກໍຢາງໃນ ຊື້ພໍໄດ້ປ່ຽນ ແລະພວກ ກາບ ບອກກາບເບຣກນີ້ແຫຼະເນາະ. ໂດຍ. ແບບວ່າໂຕມັນແບບ ອັນນີ້ກໍຊິບໍ່ແພງດອກ ເຮົາມາຊື້ເອົາເປັນແບບກ່ອງ ເປັນກ່ອງເອົາ ສາມສີ່ກ່ອງ ພໍໄດ້ແບບໃຫ້ມັນຕິດ ໂດຍ. ໃນຮ້ານເຮົາ ມັນກໍຊິສະດວກສະບາຍເວລາເພິ່ນມາປ່ຽນ ແລ້ວກໍຊື້ໂນ່ນຊື້ນີ້ໄວ້ຫັ້ນແຫຼະ ເລັກໆນ້ອຍໆ ໄດ້ຊ່ຳໃດກໍຊ່ຳເງິນເນາະ. ໂດຍ. ເວົ້າໄປບໍ່ໄດ້ເດ້ ເພື່ອເງິນບໍ່ຫຼາຍ ເຖິງມັນບໍ່ໄດ້ກໍມີເດ້. ເຮົາກໍເວົ້າຊ່ຳເງິນ ແຕ່ບໍ່ຮູ້ວ່າເພິ່ນຊິໃຫ້ມາເທົ່າໃດ ເຮົາກໍບໍ່ຮູ້ ອັນນີ້ນະ. ບ່າວຈ້ອຍກໍຍັງບໍ່ຮູ້ເດ້ ເພາະວ່າບ່າວຈ້ອຍກໍໃຫ້ຄຳຕອບບໍ່ໄດ້ຄືກັນ. ໂດຍ. ເພາະວ່າບ່າວຈ້ອຍກໍຊິຄິດພວກເຄື່ອງລົດກ່ອນ ພວກກຸນແຈກ່ອນວ່າ ໂດຍ ສົ່ງໃຫ້ເພິ່ນວ່າ ກຸນແຈເທົ່ານັ້ນເທົ່ານີ້ ເຮົາກໍໜ້າຊິຊື້ກຸນແຈ ຊື້ເຕົ້າລົມ ຊື້ນັ້ນຊື້ນີ້ ກະເຮົາຄິດໃຫ້ເພິ່ນແລ້ວ ທີ່ເຫຼືອຊື້ຢາງຊື້ຫຍັງ ເຮົາກໍຄ່ອຍວ່າອີກທີໜຶ່ງເນາະ. ໂດຍ. ຖ້າວ່າເພິ່ນຝາກມາເກີນ ເຮົາກໍຊື້ເອົາ. ໂດຍ. ຫັ້ນນະ ເຮົາກໍເອົາກຸນແຈກ່ອນ ທີ່ວ່າເພິ່ນຢາກຊ່ອຍເບື້ອງຕົ້ນກ່ອນກໍມີ ລາງເທື່ອວ່າເພິ່ນກໍບໍ່ມີເງິນ ເພິ່ນກໍຊ່ອຍເດືອນນີ້ເອົາຊ່ຳນີ້ກ່ອນເດີ ເດືອນໜ້າຍັງເອົາກໍມີຫັ້ນນະ. ໂດຍ. ເພາະວ່າເຮົາກໍເວົ້າບໍ່ໄດ້ອັນນີ້ນະ ເພິ່ນກໍເຮັດງານເຮັດການຄືກັນ. ໂດຍ. ເພາະວ່າເພິ່ນກໍບໍ່ໄດ້ວ່າຄົນອັນນັ້ນດອກ ເພິ່ນກໍຄົນທຳງານ ເພິ່ນກໍເຫັນຄືເຈົ້າຄົນຂະຫຍັນ ຢາກເຮັດນັ້ນເຮັດນີ້. ໂດຍ. ຫັ້ນນະ ເຮົາຊິເອົາບາດດຽວເລີຍກໍບໍ່ໄດ້ຫັ້ນນະ. ບໍ່ໄດ້ແລ້ວ. ເອົາ ສົມມຸດວ່າເພິ່ນທຳງານໄດ້ ເພິ່ນສົ່ງມາໃຫ້ວ່າ ຢ່າງເພິ່ນເອີຍ ຊື້ຢາງເດີ ຊື້ນັ້ນຊື້ນີ້ເດີ ໄວ້ປ່ຽນໃຫ້ເຂົາກໍວ່າອີກທີໜຶ່ງ ອັນນັ້ນນະ. ໂດຍ. ຄັນວ່າເພິ່ນວ່າ ໂອ້ຍ ມີເງິນຊ່ຳຊື້ກຸນແຈໄດ້ ຈັ່ງຊັ້ນຈັ່ງຊີ້ ກໍເອົາກຸນແຈກ່ອນເນາະ ເຕົ້າລົມກ່ອນ ກໍວ່າໄປ. ໂດຍ. ເອົາຊ່ຳນີ້ໄປກ່ອນຫັ້ນນະ ເຮົາກໍຄ່ອຍຫາໄປເຮັດໄປເນາະ. ໂດຍ. ຄັນວ່າອັນນັ້ນ ຢ້ານວ່າບາງເທື່ອມັນບໍ່ໄດ້ໝົດຄົບທຸກຢ່າງ ແລ້ວຊິເວົ້າຢ່າງຊັ້ນຢ່າງຊີ້ອີກ ບໍ່ໄດ້ອີກແລ້ວ. ບໍ່ແລ້ວ ອັນນີ້ເພິ່ນກໍເຮັດການເຮັດງານຄືກັນ ເພິ່ນກໍເຮັດວຽກຄືກັນ ເພື່ອເພິ່ນຊິໄດ້ເງິນແຕ່ລະຫຼຽນແຕ່ລະບາດກໍຍາກຄືກັນເນາະ ຕື່ນເດິກລຸກເຊົ້າ ຄືວ່າແຫຼະ. ເພິ່ນຊ່ອຍເຮົາຊ່ຳນີ້ກໍຖືວ່າໄດ້ແຫຼະເນາະ ຄັນເພິ່ນຊ່ອຍຊ່ຳນີ້ກໍຖືວ່າໄດ້ຫາຍໃຈໝໍໜ້ອຍໜຶ່ງ. ໂດຍ. ຈັ່ງບໍ່ຄົບກໍໄດ້ ແມ່ນລະວະ? ໄດ້ແລ້ວ ຊ່ຳນັ້ນກໍ ລາວຊ່ວຍຊ່ຳນັ້ນກໍດີແລ້ວ. ຖ້າວ່າເພິ່ນຊ່ອຍໃຫ້ໄດ້ເປີດຮ້ານໄດ້ປຸບປັບເລັກໆນ້ອຍໆ ກໍໝູນວຽນໜ້ອຍໜຶ່ງກໍເປັນສິ່ງທີ່ດີອີກ. ດີແລ້ວ. ເປັນສິ່ງທີ່ດີ ເຈົ້າຊິໄດ້ແບບວ່າໄດ້ເຮັດໂລດຫັ້ນນະ ແນວໃດເຮົາກໍຕ້ອງໄດ້ເຮັດ ຄັນມັນບໍ່ພໍກໍຫາເງິນຊື້ເອົາໃສ່ມັນຢ່າງນອກຢ່າງໃນຊື່ເນາະ ເລັກໆນ້ອຍໆ ຄັນວ່າມັນເປັນໄປໄດ້. ຂໍໂທດຂໍອະໄພ ຄັນຄໍຂ້ອຍກໍໄດ້. ຕື່ນນອນມາບໍ່ ມາເຊົ້ານີ້ ຫຼືວ່າຍັງບໍ່ໄດ້ລຸກນອນ ຢາກມານອນທີ່ເຂົາ ລຸກແຕ່ດົນແລ້ວ ລຸກແຕ່ 4 ແຕ່ 5 ໂມງ. ເຮັດຫຍັງລຸກແຕ່ເຊົ້າແທ້? ມັນຊ່ຳຫັ້ນລະຕື່ນໂລດ. ຫຼືວ່ານອນບໍ່ຫຼັບບໍ່? ບໍ່. ຢ່າວ່າຕື່ນເຕັ້ນວ່າຊິໄດ້ໄປເບິ່ງກຸນແຈ. ຊ່ຳຫັ້ນລະຕື່ນໂລດໄດ໋. ຂ້ອຍຄິດວ່າເຈົ້ານອນບໍ່ຫຼັບ ຢ້ານວ່າຊິຕື່ນເຕັ້ນຊິໄດ້ເປີດຮ້ານໃໝ່ ແລ້ວມັນແບບວ່ານອນບໍ່ຫຼັບເດ້ ຄົນເຮົາລາງເທື່ອມັນແບບ ໂອ້ຍ ສິ່ງທີ່ຈະເຄີຍຝັນໄວ້ ວ່າເຄີຍວາດໄວ້ວ່າ ໂອ້ ສັກວັນໜຶ່ງ ໂຍ່ ຊິໄດ້ເຮັດຄືເພິ່ນຫັ້ນນະ. ກໍຄິດແລ້ວນອນກາງຄືນກະ ຄິດຢູ່ເນາະ. ໂອ້ ດີໃຈແລ້ວວ່າ ຊິໄດ້ຕັ້ງຮ້ານແລ້ວວ່າ. ຄິດແລ້ວຜູ້ດຽວ. ເຖິງຊິບໍ່ໃຫຍ່ ກະຄ່ອຍເຮັດໄປເນາະ ຄ່ອຍຖູໆໄຖໆໄປ ເພາະວ່າມັນບໍ່ໃຫຍ່ ມັນບໍ່ອັນນັ້ນ ກະລາງເທື່ອເຮົາເຮັດແຕ່ນ້ອຍນີ້ ຄ່ອຍຂະຫຍັບໄປເທື່ອເລັກເທື່ອນ້ອຍ ມັນກະຊິເປັນໃຫຍ່ໄປ. ໂດຍ. ເນາະ ໃຜຊິໃຫຍ່ບາດດຽວ ຂະໜາດເຮົາປວກເດ້ ຊະມັນເຮັດຮັງ ແຕ່ກີ້ມັນກໍກໍ່ນ້ອຍໆ ຄືມັນໃຫຍ່ຂຶ້ນ ໃຫຍ່ຂຶ້ນ ເປັນໂພນ ເປັນໂພນເນາະ. ເຮົາກໍໄດ້ເງິນ ມັນກໍໝູນໄປ ແລ້ວກໍຊື້ມາຕື່ມຕະຫຼອດ. ແມ່ນ. ກໍໄດ້ແລ້ວ ມັນກໍຊິບໍ່ຂາດໄປ ມັນກໍຊິໝູນໄປໝູນມາແຫຼະ ພໍໃຫ້ມັນໄດ້ຢູ່ໄດ້ກິນຫັ້ນນະ ດູແລຄອບຄົວເຮົາຫັ້ນແຫຼະເນາະ. ໂດຍ. ມັນກໍເປັນສິ່ງທີ່ດີອັນໜຶ່ງ ຖ້າວ່າເຈົ້າເຮັດໄດ້ ໜ້າເຈົ້າຊິເຮັດໄດ້ຢູ່ດອກ. ຂ້ອຍເບິ່ງເຈົ້າຄືຊິເປັນຄົນທີ່ວ່າເຮັດກັບເຄື່ອງກັບຫຍັງນີ້ຄືຊິໃຈເຢັນ. ໄດ້. ຄ່ອຍເຮັດໄປ ໂຕໃດມັນຍາກແດ່ກໍໃຊ້ເວລາໜ້ອຍໜຶ່ງ. ໃຊ້ເວລາໜ້ອຍໜຶ່ງ. ໃຊ້ສະໝອງຄິດເອົານີ້ແຫຼະ. ໂອ້ຍ ເຮັດໃຫ້ເຂົາໃຈຮ້ອນ ລົດກາເຟເປັນໂທດອີກແລ້ວ ແຮງໜັກຂະໜາດເດ້. ເຮັດນຳຈັກນຳຫຍັງຕ້ອງໄດ້ຄ່ອຍເຮັດແຫຼະ. ຄ່ອຍເຮັດ ເຮັດນຳບໍ່ໄດ້. ຊື້ພວກນີ້ແລ້ວ ເຮົາກະຄອຍເບິ່ງ ແມ່ເພິ່ນຊິຝາກມາເທົ່າໃດ ເຮົາກໍບໍ່ຮູ້ຄືກັນ. ອັນນີ້ເຮົາກໍຍັງໃຫ້ຄຳຕອບບໍ່ໄດ້ ກະລໍເບິ່ງວ່າມື້ໃດເພິ່ນຊິຝາກ ເຮົາກໍບໍ່ຮູ້ເນາະ. ໂດຍ ບ່າວຈ່ອຍລົງຄລິບໄປ ເພິ່ນອາດຊິເຫັນ ເຫັນແລ້ວເພິ່ນອາດຊິຝາກມາເລີຍກໍມີ ຂ້ອຍກໍບໍ່ຮູ້ຄືກັນ ອັນນີ້ກໍໄດ້ ເພາະວ່າເພິ່ນໃຫ້ຖາມແລ້ວ ເຮົາກໍຕ້ອງໄດ້ຊື້ເດ້ເນາະ. ໂດຍ ໃຫ້ຖາມຊື່ໆນີ້ ໂອ້ ມັນກໍອາຍແລ້ວຕາຍ. ບໍ່ແມ່ນຫຍັງດອກ ເພາະວ່າໄດ້ລົງຢູທູບໄປແລ້ວ ມັນກໍຕ້ອງຢາກໃຫ້ ເຮັດແລ້ວມັນກໍຕ້ອງຢາກໃຫ້ໄດ້ຫັ້ນແຫຼະ ເພາະວ່າໄດ້ຊ່ຳໃດຊ່ຳໜຶ່ງກໍເອົາເນາະ ອ້າຍບືນເນາະ. ເພາະວ່າເປັນສົມບັດອັນໜຶ່ງຂອງອ້າຍປຶຫັ້ນແຫຼະ ທີ່ວ່າລາວຊິຟື້ນຟູ ລາວກໍຄອຍເບິ່ງໄປຫັ້ນແຫຼະພີ່ນ້ອງເນາະ ວ່າຄັນສົມມຸດວ່າລາວໄດ້ເປັນຊ່າງສ້ອມແລ້ວ ຊີວິດລາວຊິປ່ຽນບໍ່ ຫຼືວ່າແນວໃດ ລາວຊິດີຂຶ້ນກວ່າເກົ່າບໍ່ ຫຼືວ່າແນວໃດ ກໍຄອຍຕິດຕາມກັນເນາະ. ໂດຍ ວ່າລາວຊິລອດ ຫຼືລາວຊິລ່ວງ ອັນນັ້ນກໍມັນຂຶ້ນກັບລາວເອງບັດນີ້. ໂດຍ ຕອນນີ້ ຖ້າວ່າລົງທຶນໃຫ້ແລ້ວສ່ຳນັ້ນ ລາວຊິເອົາໂຕເອງໄປຈຸດໃດຈຸດໜຶ່ງໃຫ້ມັນດີກວ່າເກົ່າເນາະ. ສຳລັບໂຕເຈົ້າ ເຈົ້າກໍຢາກໃຫ້ມັນດີກວ່າເກົ່າແລ້ວວ່າ ຊີວິດຂອງເຈົ້າ. ໂອ້ ກໍຢາກໃຫ້ດີກວ່າເກົ່າ. ກໍຢາກໃຫ້ປ່ຽນແບບວ່າ ຊີວິດເຮົາກໍຊິໄດ້ດີກວ່າເກົ່າ ຊິໄດ້ຂຶ້ນມາໃຫ້ຄືບ້ານຄືເມືອງເພິ່ນເນາະ ໜ້ອຍໜຶ່ງ. ໂດຍ ຫາເງິນຫາຄຳແບບວ່າດ້ວຍສະໝອງ ແລ້ວກໍດ້ວຍມືເຮົາເອງເນາະ. ໂດຍ ຄວາມຄິດເຮົາເອງວ່າ ເຮົາຄິດວ່າເຮົາເຮັດໂຕນີ້ໄດ້ ເຮົາກໍພິຈາລະນາເຮັດເຮົາເອງໃຫ້ມັນໄດ້ ໃຫ້ມັນດີກວ່າເກົ່າຫັ້ນແຫຼະພີ່ນ້ອງ. ລາວກໍຊິ ລາງເທື່ອ ຫ້ວຍ ເປັນຊ່າງມາ ຜູ້ສາວມາຫາກໍມີເດ້. ອັນນີ້ກໍບໍ່ແນ່ເດ້ເນາະ. ບໍ່ແນ່ແລ້ວ. ຄັນເຮົາມີເງິນມີຄຳນີ້ ຫ້ວຍ ບໍ່ຍາກໄປຫາແລ້ວ. ມີເງິນມີຄຳ ເພິ່ນມາຫາເອງແລ້ວ. ສະດອງຊິນສອດນີ້ກໍບໍ່ວ່າກັນດອກ ອັນນັ້ນເນາະ. ໂດຍ ເຮົາບໍ່ມີນີ້ ຫ້ວຍ ມ່ວນເວົ້າກໍຈັກຊິເຮັດ ເຮັດຈຸລູຢູ່ແລ້ວ. ຖາມກໍຍັງບໍ່ປາກແລ້ວ. ເຮົາບໍ່ມີ ຊິເຮັດແນວໃດ? ບໍ່ຖາມວ່າ ໂອ້ຍ ຢາກໄດ້ຊ່ຳນັ້ນ ຢາກໄດ້ຊ່ຳນີ້ ຢາກໄດ້ກໍຈັກຊິຫາມາແຕ່ໃສ. ເຮົາກໍພໍແຕ່ຊ່ຳນັ້ນ ລ້ຽງໂຕເອງກໍຍັງຊິບໍ່ລອດແລ້ວຕິ. ໂດຍ ຄັນວ່າເຮົາມີເງິນແດ່ ມີແນວເຮັດແນວທຳ ມີງານເຮັດງານທຳປະຈຳເຮົາ ງານຫຼັກເຮົາ ມັນກໍຍັງຄິດເຫັນເດ້ເນາະ. ໂດຍ ຫາທາງອອກໄດ້ຢູ່ເດ້. ໂດຍ ອັນນີ້ແມ່ນຢູ່ວ່າ ແຕ່ລະມື້ເຮົາຊິເຮັດຫຍັງເດ້ ຕື່ນເຊົ້າມາຊິເຮັດຫຍັງເດ້ ຊິໄປໃສເດ້ ກິນຫຍັງເດ້ ເຮົາຍັງບໍ່ໄດ້ຈັກ. ໂດຍ ຄັນວ່າເຮົາມີທາງອອກທາງເຂົ້າແລ້ວ ມັນກະຊິສະບາຍສຳລັບເຈົ້າ ມັນກະຊິຄືວ່າແຫຼະ ເລື່ອງນັ້ນກະໄວ້ກ່ອນເນາະ ໄວ້ເຮັດນີ້ແຫຼະ ເອົາເລື່ອງໂຕທີ່ວ່າຕັ້ງຫຼັກປັກຖານນີ້ແຫຼະ. ໂດຍ ກັບຄອບຄົວເຮົານີ້ແຫຼະ ໃຫ້ມັນດີທີ່ສຸດເນາະ. ໂດຍ ເຮົາເຮັດໄດ້ ເຮົາມີເງິນມີຄຳ ມີເຮືອນເປັນຂອງຕົວເອງກະ ຫ້ວຍ ເນາະ ສິ່ງທີ່ດີອີກ ດີ ເຖິງບໍ່ໃຫຍ່ກະສ່ຳໃດສ່ຳໜຶ່ງກະໂອເຄແລ້ວເນາະ. ໂດຍ ພໍໄດ້ຢູ່ຄືໝູ່ຫັ້ນນະ ພໍໃຫ້ມັນຄືໝູ່ ເຂົາວ່າຈັ່ງຊັ້ນເສຍ. ບໍ່ໃຫຍ່ບໍ່ເຕກະຢ່າ ນ້ອຍນັ້ນກະນອນ ນ້ອຍກໍນອນ ໃຫ້ມັນດີກວ່າເກົ່າ ເຂົາເວົ້າຈັ່ງຊັ້ນເນາະ ໃຫ້ມັນດີກວ່າເກົ່າ ໃຫ້ມັນແບບພື້ນກວ່າເກົ່າ ໃຫ້ມັນແບບໝູ່ຫຼຽວເຫັນ ອັນນັ້ນເຮືອນໃຜ ເຮືອນຊ່າງປຶ ຈັ່ງຊັ້ນຈັ່ງຊີ້ ຫ້ວຍ ໂດຍ ມັນກໍເປັນສິ່ງທີ່ດີ. ມັນກໍໝູ່ກໍໂລ່ງແລ້ວເນາະ ວ່າເຮືອນໃຜນະ ໂອ້ ຄັກເນາະ ນ້ອຍປະງາມ ໄປຢູ່ແລ້ວ ໂອ້ ດີໃຈແລ້ວ ທຳມັນກໍ ແມ່ນ ກໍຄ່ອຍເຮັດໄປ ຄັນວ່າອັນນັ້ນ ກໍລໍເບິ່ງນີ້ແຫຼະ ອ້າຍປຶເອີຍ ເຮົາກໍຍັງຄາດຫວັງບໍ່ໄດ້ວ່າເພິ່ນຊິຝາກເງິນມາໃຫ້ຊື້ເທົ່າໃດ ອັນນີ້ບ່າວຈ່ອຍກໍບໍ່ຮູ້ຄືກັນ ຍັງໃຫ້ຄຳຕອບບໍ່ໄດ້ ເພາະວ່າທຸກສິ່ງທຸກຢ່າງ ຂອງທຸກຢ່າງມັນກໍແພງຄືວ່າແຫຼະ ແຕ່ລະມື້ນີ້ມັນບໍ່ຄືແຕ່ກີ້ເນາະ ອ້າຍປຶເນາະ. ໂດຍ ແຕ່ກີ້ມັນກໍຊິຫຼຸດຜ່ອນ ບາງຢ່າງກໍຖືກ ບາງເທື່ອກໍແພງ ຄືຄຸມື້ນີ້ມັນສະເໝີຕົ້ນສະເໝີປາຍ ສະເໝີເລີຍ ມັນບໍ່ໄດ້ວ່າຕົວນັ້ນ ໂອ້ຍ ຂໍໂທດເດີ FC ຄືຂະໜາດນ້ຳໝອກນ້ຳມັນ ເຮົາໄປຊື້ ບາງຢ່າງເພິ່ນຍັງບໍ່ໄດ້ໃສ່ກະຕຸກເດ້ ບໍ່ໃຫ້ໃສ່ແລ້ວ. ເປັນຫຍັງເພິ່ນບໍ່ໃຫ້ໃສ່ ເພິ່ນວ່າຄັນໃສ່ລົດນະເພິ່ນໃສ່ ໃສ່ກະຕຸກນີ້ເພິ່ນບໍ່ໃຫ້ໃສ່ ບາງຮ້ານເພິ່ນກໍໃຫ້ໃສ່. ບາງຮ້ານ ມັນກະບໍ່ຄືກັນເນາະ. ບໍ່ຄືດຽວ. ບໍ່ຄືດຽວ ຄືນ້ຳມັນຄືກັນແຫຼະ ລິດໜຶ່ງ 40 ປາຍພັນ 40 ພັນ ປີນີ້ຊິໄດ້ເຮັດນາຢູ່ບໍ່ ຄິດ. ຫານ້ຳມັນ ຫານ້ຳມັນຍາກ ນ້ຳມັນກໍແພງ ແພງ ບັດເຮົາບັດບໍ່ມີວຽກບໍ່ມີງານເຮັດ ຫາເງິນຫາຄຳມາແຕ່ໃສບັດນີ້ເນາະ. ໂດຍ. ຜູ້ເພິ່ນມີແນວເຮັດແນວຫາ ເພິ່ນກະບໍ່ໄດ້ຄິດຍາກເດ້. ເອີ ແມ່ນ. ຄັນຜູ້ແບບວ່າບໍ່ມີແນ່ ບໍ່ຈັກແນວເຮັດແນວຫາ ກໍຈັກຊິຫາແນວໃດ ຈັກຊິຢູ່ຈັ່ງໃດ ກໍລຳບາກອີກ. ແລ້ວແຕ່ວ່າຄົນມັນກະ ຄວາມຄິດມັນກໍບໍ່ຄືກັນເນາະ ແຕ່ລະຄົນ ບໍ່ຄືແຫຼະ ບໍ່ຄືກັນ. ບາງເທື່ອຄົນບໍ່ມີ ແຕ່ຄວາມຄິດເຂົາໄປໄກກໍມີ ມັນກໍຢູ່ອີກແບບໜຶ່ງ. ບາງເທື່ອຄົນມີກໍຄວາມຄິດບໍ່ເຖິງຄົນອັນນັ້ນກໍມີຫັ້ນນະ. ແຕ່ວ່າເຮັດແນວໃດເຂົາມີແລ້ວ ມັນກໍເລີຍມີໄປເລື້ອຍໆ. ເຂົາມີແລ້ວໄປເລື້ອຍໆແລ້ວ. ສົມມຸດຄືເຂົ້າກັນແຫຼະ ສົມມຸດວ່າປີນີ້ເຮົາກິນບໍ່ໝົດ ປີໜ້າເຮົາໄດ້ມາ ມັນກໍເພີ່ມຂຶ້ນອີກ ເພີ່ມຂຶ້ນ ເພີ່ມຂຶ້ນເລື້ອຍໆແຫຼະ. ບັດເຮົາມີ ຄົນບໍ່ມີຫັ້ນນະ ບັດເຮົາໄດ້ຊ່ຳນີ້ ບັດບໍ່ມີເງິນແລ້ວແບ່ງຂາຍແດ່ ເຈາະຂາຍແດ່ ມັນເລີຍໝົດໄປນະ. ໝົດ. ປີໜ້າກໍຄືເກົ່າ ມັນກໍໝົດຄືເກົ່າ. ໝົດຄືເກົ່າ. ແບບມັນບໍ່ມີເລີຍເດ້ ໃນແບບວ່າມັນບໍ່ມີສຳລອງໄວ້ຫັ້ນນະ ກໍເວົ້າຈັ່ງຊັ້ນ. ຖ້າມັນມີສຳລອງໄວ້ ມັນກໍຊິມີຂຶ້ນ ມີຂຶ້ນ ມີຂຶ້ນ ເທື່ອເລັກເທື່ອນ້ອຍຫັ້ນນະ. ກໍເພີ່ມຂຶ້ນ ເພີ່ມ ມັນເພີ່ມຂຶ້ນ ເອີ ເຖິງຊິບໍ່ຫຼາຍ ມັນກໍເພີ່ມຂຶ້ນແຕ່ລະປີ ແຕ່ລະປີມັນກໍໄດ້ຫຼາຍເດ້. ແມ່ນ. ຊາຄວາມຄິດຂອງຂ້ອຍອັນນີ້ນະ. ຄັນເຮົາບໍ່ມີ ເຮົາໄປເຍາະ ເຮົາໄປແບ່ງຂາຍ ມັນກະໝົດໄປ ບາງໄປ ທຸກສິ່ງທຸກຢ່າງກໍໄດ້ ພີ່ນ້ອງເອີຍ. ນີ້ແຫຼະ ມັນກະບໍ່ແນ່ບໍ່ນອນ ພີ່ນ້ອງເອີຍເນາະ. ທາງພໍ່ຈ່ອຍກໍໄດ້ ເອີ ກໍຖືວ່າໄດ້ຫຼາຍນາທີເຕີບເລີຍ ພີ່ນ້ອງເອີຍເນາະ. ທາງພໍ່ຈ່ອຍກໍຊິຂໍຈົບຄລິບໄວ້ກ່ອນ ພີ່ນ້ອງເອີຍເນາະ. ກໍມາຖ່າຍໃຫ້ປຶເວົ້າເລື່ອງເຄື່ອງອາໄຫຼ່ ແບບວ່າເລື່ອງກຸນແຈລົດນີ້ແຫຼະ ພີ່ນ້ອງເນາະ. ກໍຖືວ່າຫຼາຍເຕີບຢູ່ ເພື່ອຊິເປັນຊ່າງໄດ້ເນາະ. ໂດຍ. ແຕ່ລະເທື່ອກໍໄດ້ ເພື່ອຊິເປັນຊ່າງໄດ້ ແຕ່ລະສ້ອມລົດໄດ້ເປັນຄັນນັ້ນແຫຼະ. ໂດຍ. ມັນກໍຕ້ອງໃຊ້ກຸນແຈໂນ່ນກຸນແຈນີ້ ກໍໃຊ້ເງິນທຶນຄືວ່າແຫຼະ. ແມ່ນແຫຼະ. ຖ້າເຮົາບໍ່ມີທຶນແທ້ໆນີ້ ໂອ້ຍ ເຮັດຫຍັງບໍ່ໄດ້. ເອີ ຕັ້ງຫຍັງກໍບໍ່ໄດ້ແຫຼະ ບໍ່ມີທຶນ. ເຮັດຫຍັງມັນກໍຕ້ອງໃຊ້ທຶນ ທຸກຢ່າງມັນກໍຕ້ອງໃຊ້ເງິນນະ ເວົ້າແບບນັ້ນເສຍ ເວົ້າຕົງໄປໂລດ ບໍ່ໄດ້ອ້ອມຄ້ອມ. ຄັນວ່າເຮົາບໍ່ມີເງິນ ກ່ອນຊິໄດ້ເປັນຫຍັງນີ້ກໍຍາກຫັ້ນແຫຼະ. ຄືວ່າຫັ້ນແຫຼະ ຄືເຮົາຢາກກິນນັ້ນແຫຼະ ເຮົາບໍ່ມີເງິນ ເຮົາກໍຊິໄດ້ກິນບໍ່ຊະ? ບໍ່ໄດ້ກິນແລ້ວ. ໃຜຊິໃຫ້? ເຂົາບໍ່ໃຫ້ເດ້. ສົມມຸດວ່າຢາກກິນເຂົ້າຈີ່ປາເຕ້ແດ່ ບັດມີເງິນ 5,000 ເຂົາຂາຍ 10,000 ເຂົາກໍຊິຂາຍໃຫ້ ເຂົາບໍ່ຂາຍບັດນີ້. ເຂົາບໍ່ຂາຍແລ້ວ ເຂົາບໍ່ໄດ້ທຶນເຂົາ. ມັນກໍບໍ່ໄດ້ທຶນເຂົາ ເຂົາກໍຢາກໃຫ້ ຄືແບບນີ້ແຫຼະ ເຮົາ ສົມມຸດວ່າເຮົາລົງທຶນຫຍັງ ເຮົາກໍຢາກໃຫ້ມັນມີຂາຍໂລດເນາະ. ໂດຍ ມັນຍັງໄດ້ເດ້ ຖ້າເຮົາບໍ່ມີຂາຍໂລດ ມັນກໍບໍ່ໄດ້ຄືເກົ່າແລ້ວ. ບໍ່ໄດ້ແລ້ວ. ເພື່ອເຈົ້າຊິມາເຮັດອີກ ໂອ້ ມັນກໍຊິໄປຫາທຶນຕົວນັ້ນ ມັນກໍຢາກທໍ້ໄດ໋ຄົນເຮົາ. ຖ້າວ່າມັນຂາດ ເຮົາມີຢູ່ ແຕ່ວ່າມັນຂາດຕົວນັ້ນ ເຮົາກໍຄ່ອຍວ່າອີກທີໜຶ່ງເນາະ. ໂດຍ. ມີແບບວ່າ ເອີ ເຂົາມາປ່ຽນລີນຳເຈົ້າ ເຮົາມີປັບ ເຮົາປ່ຽນໃຫ້ປຸບ. ເອີ ປ່ຽນປັບ. ເອີ ສົມມຸດວ່າໂຕມັນບໍ່ມີ ເຮົາກໍບອກວ່າບໍ່ມີກໍໄດ້ໄປເນາະ ຊິໂຕມັນໜັກໆຫັ້ນນະ. ສົມມຸດວ່າໂຕມັນໜັກໆນີ້ ເຮົາກໍວ່າບໍ່ມີ ກໍເຮົາມີ ເຮົາກໍຄ່ອຍເອົາມາຫັ້ນນະ. ເຮົາແບບວ່າປ່ຽນຢາງແດ່ ມາປ່ຽນປຸບປັບ ກໍໄດ້ປ່ຽນໂລດ. ໂດຍ ກໍມາຖາມມີຢາງປ່ຽນ ໂອ້ ຂ້ອຍຍັງບໍ່ໄດ້ໄປຊື້ເດ້. ໂອ້ຍ ຜູ້ນັ້ນມາຖາມ ຂ້ອຍຍັງບໍ່ໄດ້ໄປຊື້ເດ້ ມື້ໃດເຈົ້າຊິມາຊື້ຈັກເທື່ອ? ເຈົ້າຊິເປີດແບບນັ້ນ ມັນກໍບໍ່ຄືອີກ. ບໍ່ຄືອີກແລ້ວ. ເອີ ມັນບໍ່ໄດ້. ນີ້ແຫຼະພີ່ນ້ອງເອີຍເນາະ. ໂອເຄພີ່ນ້ອງເນາະ ຄລິບນີ້ເຮົາກໍເວົ້າຍາວຍືດ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ແມ່ໆ FC ເນາະ. ຝາກພີ່ນ້ອງກົດໄລກົດແຊກົດຕິດຕາມໃຫ້ກຳລັງໃຈບ່າວຈ່ອຍແດ່ເນາະ ແລ້ວກໍໃຫ້ກຳລັງໃຈຊ່າງປືນຳພີ່ນ້ອງເນາະ. ການເພິ່ນຊິໄດ້ເປັນຊ່າງແຕ່ລະຢ່າງນີ້ກໍຕ້ອງມີເງິນທຶນພີ່ນ້ອງເອີຍ ກໍມີເຄື່ອງຫັ້ນນະ ເຖິງວ່າບໍ່ມີເງິນທຶນ ໃຫ້ມັນມີເຄື່ອງທຸກຢ່າງຫັ້ນແຫຼະພີ່ນ້ອງ. ໂດຍ ທີ່ວ່າເລື່ອງລົດຫັ້ນນະ ເວົ້າຢ່າງຊັ້ນເສຍ ເວົ້າເລື່ອງລົດເປັນໄສ້ເປັນຢາງ ເປັນແຫວກເປັນແຫວນແບບນັ້ນ ໂດຍ ມັນຊິໄດ້ປ່ຽນໂລດຫັ້ນນະ. ຄັນເຮົາບໍ່ມີ ເຮົາຫຍິບນັ້ນໄປຊື້ຫັ້ນໄປຊື້ນີ້ ຈັກທຶນຢູ່ໃສ ຈັກກຳໄລຢູ່ໃສ ໝົດ ໝົດ ຢ່າງໜ້ອຍມັນກະໃຫ້ມັນມີແບບວ່າ ຢາງເສັ້ນນີ້ເຮົາຊື້ເທົ່ານັ້ນເທົ່ານີ້ ເຮົາກະຊິມາບວກເອົາເລັກໆນ້ອຍໆເນາະ. ໂດຍ ກະພໍວ່າຄັນເຈົ້າຂາຍຊ່ຳເກົ່າ ເຈົ້າກໍຫຼຸບໂລດແລ້ວ ຫຼຸບແລ້ວ ຄ່າແຮງເຈົ້າອີກ ເຈົ້າກໍຕ້ອງຄິດເອົາ ຈັກເລັກຈັກນ້ອຍ ຫຼືວ່າ 10 20 ພັນຕື່ມກັນເນາະ. ໂດຍ ມັນກໍໄດ້ນະຫັ້ນ ໄດ້ຢູ່ຫັ້ນ ກໍໝູນວຽນໄປ. ນີ້ແຫຼະພີ່ນ້ອງເນາະ ໃຫ້ກຳລັງໃຈລາວແດ່ພີ່ນ້ອງເນາະ ລາວຊິໄດ້ເປັນຊ່າງເລັວໆນີ້ແຫຼະ ທາງອ້າຍປື້ນີ້ ດີໃຈບໍ່ ຊິໄດ້ເປັນຊ່າງ? ດີໃຈ ດີໃຈແລ້ວ ແຮງສ່ຳໃດນີ້ ດີໃຈ ໂອ້ຍ ສຸດຍອດເລີຍ. ຄລິບນີ້ກໍຊິຂໍຈົບຄລິບໄວ້ກ່ອນເດີພີ່ນ້ອງເນາະ. ສະຫວັດດີ ແລະ ສະບາຍດີ ສະບາຍດີ ສະບາຍດີອ້າຍປື້ ສະບາຍດີ ໂດຍ.